ເອົ້າ ບໍ່ໄດ້ເຮັດຢູ່ທາງໃຕ້ບໍ່ຊະ? ແລ້ວແຕ່ມັກ ຄືເຮືອນນ້ອງນ້ຳນະ ມັນເຮັດຢູ່ຫ້ອງນີ້ຫ້ອງໜຶ່ງ. ບໍ່ ເຮືອນນ້ອງນ້ຳນະເຮັດຢູ່ຝັ່ງນັ້ນ. ເຮືອນນ້ອງນ້ຳນະ ເຮືອນນ້ອງນ້ຳນີ້ເດ້ ນີ້ກໍ ເຮັດຢູ່ຝັ່ງນັ້ນກັບຝັ່ງນັ້ນ ຢູ່ຝັ່ງນັ້ນ ແລ້ວຫ້ອງນີ້ເປັນຫ້ອງໂຖງເນາະ. ຫ້ອງນີ້ເປັນຫ້ອງໂຖງ ຫ້ອງໂຖງ. ຄັນເຮົາຊິເຮັດນີ້ຢູ່ຝັ່ງນີ້ນະ ທີ່ຈິງນະ ບັນໄດມັນຕ້ອງຂຶ້ນຝັ່ງນັ້ນ ຄັນວ່າຊິກັ້ນຫ້ອງຝັ່ງນີ້ຫັ້ນນະ. ເອີ ແຕ່ມັນຕ້ອງກັ້ນຝັ່ງພຸ້ນບໍ່? ຄັນຂຶ້ນ ກໍແລ້ວ ກໍແລ້ວແຕ່ມັກ ແລ້ວແຕ່ມັກຫັ້ນນະ ແລ້ວແຕ່ວ່າ ແຕ່ວ່າທີ່ຈິງນະ ຫ້ອງນະ ຄືນ້ອງນ້ຳບັດເພິ່ນກັ້ນທາງໃຕ້ ແລ້ວເພິ່ນເອົາບັນໄດຂຶ້ນທາງເໜືອນະ. ຄັນເຮົາກັ້ນທາງເໜືອ ເຮົາເອົາບັນໄດຂຶ້ນທາງໃຕ້ ກໍແລ້ວແຕ່ ເວົ້າງ່າຍແລ້ວແຕ່ ບໍ່ມີບັນຫາດອກ ແຕ່ວ່າ ບາງເທື່ອກໍຄືເຮືອນນ້ອງນ້ຳຂຶ້ນແລ້ວກໍມັນມີປະຕູໃຫຍ່ເດ້ ວົງໃຫຍ່ ວົງຢູ່ນີ້ເລີຍ ແລ້ວກໍເຂົ້າຫ້ອງໂຖງ ແລ້ວກໍຍ່າງເຂົ້າຫ້ອງຫັ້ນນະ ຕົວນັ້ນນະ. ແຕ່ເວົ້າງ່າຍໆ ກໍເຮືອນນ້ອງພອນນະ ມັນຊິຄືນ້ອງນ້ຳບໍ່? ມັນຕ້ອງຕົວນີ້ໄດ໋ ຕ້ອງຕັ້ງຄຳຖາມຕົວນີ້ໄດ໋ ຄືໝ່ອງໃດຮູ້ບໍ່? ຢ້ານເຮືອນນ້ອງນ້ຳໄດ້ໃສ່ໄມ້ເຊີລາ ເຮືອນນ້ອງພອນນີ້ຢ້ານໃສ່ຜ້າກະຈາດ. ເອົ້າ ງົບ. ໂອ້ ພີ່ນ້ອງເອີຍ ຜູ້ຊາຍແຕ່ວ່າຈຸໄຟໜຶ້ງເຂົ້າພຽງເນາະ ບັກຫຼ້າເພິ່ນ ນ້ອງຊາຍຂອງອີ່ຫຼ້າພອນເນາະ ນ້ອງຄຳ ພີ່ນ້ອງເອີຍ. ປາໂທ້ ຝົນຕົກມາມື້ຄືນ ມີໝ່ອງຢູ່ບໍ່ຄຳ? ມື້ຄືນນີ້ຄຳ ຝົນຕົກມື້ຄືນ ມີໝ່ອງຢູ່ຢູ່ບໍ່ລະ? ຮະ? ຕົກບໍ່ຝົນມື້ຄືນນີ້? ຕົກ ບໍ່ແຮງ ບໍ່ແຮງປານໃດ. ເອີ ໂດຍ ໂດຍ ກຳລັງຊິໜຶ້ງເຂົ້າ. ບໍ່ໄດ້ໄປໄຮ່ບໍ່ຫາມື້ນີ້? ບໍ່ໄດ້ໄປ. ເອີ ໃຜຊິໄປໄຮ່ມື້ນີ້? ພໍ່ ພໍ່ກັບໃຜ? ຜູ້ດຽວ ຜູ້ດຽວເພິ່ນ. ເອີ ໂອ້ ຜູ້ຊາຍກໍແບ່ງໜ້າທີ່ກັນໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເອີຍ. ເອີຍ ອັນນີ້ແຫຼະ ຄົນມາບ້ານນອກຄອກນາເຮົາ ແມ່ພໍ່ບໍ່ຢູ່ ຢູ່ເຮືອນຢູ່ຊານກໍໜຶ້ງເຂົ້າຖ້າເພິ່ນ. ນ້ອງເພິ່ນກຳລັງຊິໜຶ້ງເຂົ້າແລງ ພີ່ນ້ອງເອີຍ. ໄປກ່ອນເລີຍ. ພຸ້ນ ມັນໄດ້ກິນໝາກນັດຕິ ມັນຫອມມັນຕິນັ້ນນະ. ເອົ້າ ສະບາຍດີພີ່ນ້ອງແດ່ບັກຫຼ້າ. ສະບາຍດີ. ໂດຍ ໜຶ້ງເປັນແຕ່ຈັກປີຫຳເຈົ້ານີ້ ໜຶ້ງເຂົ້ານີ້? ງາມ ປີນີ້. ວ່າງ່າຍວ່າຫາແຕ່ຫັດເຮັດເນາະ. ເຮັດຕະຫຼອດ. ເຮັດຕະຫຼອດ. ເອີ ຊິບອກໄດ້ເປັນຕັ້ງແຕ່ສ່ຳນ້ອງແຖວພຸ້ນ. ສ່ຳນ້ອງແຖວນີ້ເຈົ້າໜຶ້ງເປັນແລ້ວບໍ່? ສ່ຳນ້ອງແຖວ. ໂດຍ. ຍັງ. ຍັງບໍ່ທັນໄດ້ເປັນ. ຍັງບໍ່ຮູ້ຫຍັງ. ຍັງບໍ່ຮູ້ສັງຊ້ຳ. ແມ່ນ. ເອີ ຜູ້ຊາຍອັນວ່າຢູ່ບ້ານເຮົາພີ່ນ້ອງເອີຍ ສ່ວນຫຼາຍກະຊ່ອຍພໍ່ຊ່ອຍແມ່ ໄປຖາງໄຮ່ຖາງສວນ ໄປອັນນີ້ ເວົ້າງ່າຍໆວ່າເວລາເຮົາຢູ່ເຮືອນ ເພິ່ນໄປໄຮ່ໄປສວນກະໜຶ້ງເນາະຫຳເນາະ. ແມ່ນ. ໜຶ້ງໄວ້ຖ້າເພິ່ນ. ເອີ ທາງອ້າຍເຈົ້າໄປຮັບຈ້າງດຳນາບໍ່? ແມ່ນ. ເອີ ບັກຫຼ້ານີ້ໄປ ບໍ່ໄດ້ໄປ? ບໍ່. ເພິ່ນບໍ່ຈ້າງບໍ່? ສ່ຳເຈົ້າເພິ່ນບໍ່ຈ້າງບໍ່ຄັບ? ຄັນເປັນດຳນາກໍເຂົາຈ້າງຢູ່. ອໍ ເຈົ້າດຳນາບໍ່ເປັນ. ແມ່ນ. ເພິ່ນກໍເລີຍບໍ່ຈ້າງ. ເອີ ເທໃສ່ໂລດແຫຼະ ເທໃສ່ເລີຍ ຖອກໃສ່ເລີຍ. ເອີຍ ເຈົ້າເພິ່ນໄວ້ເກືອໝູບໍ່ຈັກນຳໝວກມັນນີ້. ຕັກນ້ຳໃສ່ບາດທີນີ້. ລຸງນີ້ເຮັດເປັນຕັ້ງແຕ່ ໂອ້ ພີ່ນ້ອງເອີຍເນາະ ຕັ້ງແຕ່ອາຍຸ 7-8 ປີ ລຸງເຮັດເປັນນີ້ເດ້. ສ່ຳບັກຫຼ້າເພິ່ນນີ້ເຮັດຫຍັງເປັນຫຼາຍຢ່າງເລີຍ ຢູ່ບ້ານເຮົາ ເດັກນ້ອຍບ້ານນອກບ້ານນາ ພີ່ນ້ອງເນາະ. ໝາຍຄວາມວ່າ ໂດຍ ສະບາຍດີ ມາແຕ່ໄຮ່ບໍ່ພໍ່? ເອີ ໄປຈອບເບິ່ງໄຮ່ເນາະ. ບໍ່ແມ່ນເຂົາເຈົ້າລັກໄປເບິດບໍ່ໝາກແຕງ? ມີບໍ່ລະ ຂີ້ລັກທາງນີ້ກໍໄດ້ພໍ່? ມີຄືກັນເນາະ. ໂດຍ ໄປອັນວ່າເສຍຫຍ້າບໍ່? ເພາະວ່າປີນີ້ອັນວ່າບໍ່ໄດ້ເຮັດຫຼາຍຊ້ຳລາວວ່າ. ເຮັດເບິດແລ້ວບໍ່ພໍ່ ທີ່ວ່າມັນເຫຼືອຫຼາຍໆຕອນນັ້ນ? ມັນບໍ່ ຫຍ້າຂຶ້ນນະ ຫຍ້າຂຶ້ນຫຼາຍໂພດ. ຫຍ້າຂຶ້ນຫຼາຍ. ກໍເລີຍບໍ່ໄດ້ອັນນີ້. ຫາແຕ່ມາພີ່ນ້ອງເອີຍ ແລ້ວກໍໄປຜູ້ດຽວເລີຍມື້ນີ້ເນາະ. ໂດຍ ຮະ ພີ່ນ້ອງເອີຍ ມີແຕ່ວ່າລຸງເພິ່ນເນາະ ໄປສັ່ງສັງກະສີໂລຊິງໃຫ້ທາງອີຫຼ້າພອນເພິ່ນ. ນ້ອງເພິ່ນກະລໍຄອຍເພື່ອຊິມີຜູ້ໃຫຍ່ໃຈດີຊ່ອຍເນາະພີ່ນ້ອງ. ນ້ອງກະ ໂອ້ຍ ວ່າຊັ້ນວ່າ ລໍຄອຍຫຼາຍມື້ຫຼາຍວັນເຕີບ ວ່າຊັ້ນວ່າ ຢ້ານບໍ່ມີຄົນຊ່ອຍ. ເພິ່ນວ່າມີແຕ່ວ່າຖ້າເບິ່ງນຳກັນກ່ອນ. ເອົາເນາະພີ່ນ້ອງເນາະ ອັນວ່າພໍດີວ່າອ້າຍຊ່າງເພິ່ນຂຽນບິນຝາກໄວ້ ອັນວ່ານຳບ່າວລີພີ່ນ້ອງເນາະ. ລຸງກັບງົງໆແດ່ພີ່ນ້ອງເອີຍ. ໄປສັ່ງໂສເລກັນກັບອ້າຍຫວຽດ. ອ້າຍຫວຽດເພິ່ນວ່າເອົາຢ່າງລະແປດແຜ່ນວ່າຊັ້ນວ່າ ຢ່າງລະອັນວ່າ 7 ແມັດປາຍນີ້ວ່າ. ປາດໂທ້ ພີ່ນ້ອງເອີຍ ມັນກະເຫຼືອແລ້ວ ລຸງຄິດໃນໃຈເນາະພີ່ນ້ອງເນາະ ເພາະວ່າເພິ່ນຂຽນມາໃຫ້ແບບນີ້ ຍາວ 7 ແມັດ 63 ເຊັນ ແປດແຜ່ນ ກວ້າງ 7 ແມັດ 43 ເຊັນ ຄືວ່າແປດແຜ່ນອີກພີ່ນ້ອງເອີຍ. ໂຕນີ້ລຸງກະງົງ ແລະ ຂ້າງໜ້າກະເທີບເພິ່ນວ່າເນາະພີ່ນ້ອງເນາະ 4 ແມັດກັບ 7 ເຊັນ ແປດແຜ່ນ. ຄັນລຸງສັ່ງມາວ່າທາງກວ້າງນີ້ແປດແຜ່ນ ທາງຍາວອີກແປດແຜ່ນ ກະເທີບອີກແປດແຜ່ນນີ້ ມັນຕົກຢູ່ 24 ແຜ່ນ. ມັນຄືຊິບໍ່ແມ່ນພີ່ນ້ອງເນາະ ເພາະວ່າເຮືອນນີ້ຂ້າງໜ້າເອົາແຄ່ແປດແຜ່ນ ຖ້າເອົາຂ້າງຫຼັງນີ້ 16 ແຜ່ນນີ້ ມັນກະໄລ່ເຮືອນອີກສອງຫຼັງພຸ້ນແລ້ວ ວ່າມັນບໍ່ແມ່ນແຫຼະ ອັນວ່າອ້າຍຫວຽດເອີຍວ່າ ກະເລີຍໂສເລກັນ. ບ່າວລີກໍເຂົ້າໃຈຄືກັນກັບອ້າຍຫວຽດເພິ່ນ ລຸງວ່າມັນບໍ່ແມ່ນ. ຄັນ ໂອ້ ມັນຍັງຊິບໍ່ພໍເນາະ ມັນຖືກແລ້ວອັນນີ້ນະ ອ້າຍລາວ. ບໍ່ ຄັນວ່າແປດແຜ່ນຫັ້ນນະ ພໍ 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 ແຜ່ນໜຶ່ງມັນຈະ ກວ້າງມັນເທົ່າໃດ? ແຜ່ນໜຶ່ງນະ ມັນຕົກຢູ່ຢຽບຮຽບຮ້ອຍນະ ປະມານຢູ່ 80 ເຊັນ. ບໍ່ຮອດແມັດບໍ່? ບໍ່ຮອດແມັດ ເພາະວ່າມັນເຈັດ ຄືວ່າແລ້ວ ທາງນີ້ມັນແຄ່ຫົກໜຶ່ງເນາະ. ໂດຍ ເດ້ ທາງກວ້າງມັນນີ້ 6 ແມັດເດ້. ໂດຍ ແລ້ວເພິ່ນເອົາມາແປດ ແມ່ນ ເພາະວ່າເພິ່ນ ເພື່ອເພິ່ນເຫຼື່ອມເດ້. ເຫຼື່ອມອອກໜ້ອຍໜຶ່ງເນາະ. ໂດຍ ກະລຸງໄລ່ເບິ່ງນີ້ນະ ເຈົ້າມາໄລ່ເບິ່ງແດ່ ເຈົ້າຍັງວ່າ ອັນນີ້ເຈົ້າ ແລ້ວຢາກໃຫ້ຂ້ອຍສັ່ງ 16 ແຜ່ນນະ ຄວາມຍາວອັນແປດແຜ່ນ ຄວາມກວ້າງແປດແຜ່ນນັ້ນ ໂອ້ໂທ້ ຄັນຕະກີ້ນັ້ນ ຄັນເປັນ 24 ຄັນວ່າຕາມລຸງເວົ້ານີ້ ຄັນຕາມເພິ່ນຈົດນີ້ນະ. ບໍ່ແມ່ນຕາມລຸງເວົ້າເດ້ ຕາມຊ່າງເດ້ ຕາມຊ່າງຈົດ. ຍັງລຸງຍັງຖືວ່າເຄີຍສັ່ງຫຼາຍຫຼັງເຕີບແລ້ວ ພີ່ນ້ອງເອີຍ ເວົ້າງ່າຍຕົວະ. ໂດຍ ບໍ່ໄດ້ຄິດຫຍັງຫຼາຍຫັ້ນນະ ແບບວ່າ ເພາະວ່າຄັນເພິ່ນບອກວ່າຍາວ 7 ແມັດ 43 ເຊັນຊື່ໆນະ ເພິ່ນບໍ່ໄດ້ຂຽນວ່າແປດແຜ່ນນະ ເຮົາກໍຊິບໍ່ງົງແມ່ນບໍ່ ບ່າວລີເນາະ. ແຕ່ອັນນີ້ເພິ່ນບອກວ່າຄວາມຍາວ 7 ແມັດກັບ 43 ເຊັນ ແລ້ວເພິ່ນວ່າແປດແຜ່ນວ່າຊັ້ນວ່າ ພີ່ນ້ອງເອີຍ. ມັນກໍເລີຍແບບວ່າມັນມາສະຫຼຸດຕົງທີ່ວ່າເພິ່ນວ່າກະເທີບ ອັນນີ້ກະເທີບນັ້ນມັນແຄ່ແປດແຜ່ນໜຶ່ງ ເວົ້າອີ່ຫຼີວ່າ. ແມ່ນ ບັດທາງຫຼັງບັດ 16 ຕິ. ຂ້າງຫຼັງບັດ 16 ຊິເອົາມາໃສ່ໃສ ຄິດໃນໃຈ ເພິ່ນຊິຕໍ່ອັນວ່າຫ້ອງຄົວໃຫ້ນ້ອງພອນອີກບໍ່ວ່າ. ບ່າວລີກໍແບບວ່າບໍ່ໄດ້ເບິ່ງຄັກນະ ມີແຕ່ໄວ້ໃຈຊ່າງເພິ່ນນະ ໃຫ້ຊ່າງຈົດແລ້ວແມ່ນວ່າ ເອົ້າ ເປັນຫຍັງ ໂອເຄເລີຍ ຈົບເລີຍຫັ້ນນະ. ໂດຍ ບໍ່ໄດ້ຄິດຫຍັງຫຼາຍຫັ້ນນະ. ອ້າຍຫວຽດລາວກໍຍັງງົງໆຢູ່ເດ້ຕອນແລກ ແຕ່ວ່າລຸງວ່າມັນບໍ່ແມ່ນ ມັນຝັ່ງລະແປດແຜ່ນຫັ້ນແຫຼະ ມັນຖືກແລ້ວ ທັງຕົວສັ້ນຕົວຍາວນະ 16 ແຜ່ນ ມັນກໍຖືກພໍດີ. ແຕ່ວ່າລຸງນະ ອັນນີ້ພີ່ນ້ອງເອີຍ ຕົ້ນໝາກມ່ວງນະ ງ່າຕັ້ງນີ້ເນາະ ບໍ່ລີເນາະ ຂ້ອຍວ່າມາພໍອອກຢູ່ເດ້ ຂ້ອຍວ່າ. ຕົວໃດ ຕົວໃດ? ນັ້ນແຫຼະ ຕົວນັ້ນແຫຼະ ຕົວຕັ້ງໆຂຶ້ນນີ້ນະ. ຕັດເອົາອີກກໍໄດ້. ໂດຍ ຕັດໝ່ອງງາມຕົ້ນກ້ວຍໄມ້ນີ້ເນາະ. ຕົວໃດມັນບໍ່ຄັກກໍຕັດເອົາ. ເພາະວ່າ ຕອນຍັງບໍ່ທັນມຸງນີ້. ແມ່ນ ເຮົາແບບວ່າເຮົາເອົາເຫຼັກຕັດຂຶ້ນໄປຕັດເລີຍຫັ້ນນະ ແບບວ່າບໍ່ຊັ້ນກະອີຫຍັງນະ ປູແປ້ນພື້ນຮຽບຮ້ອຍແລ້ວກໍຕັກສະຕິງໃສ່ໂລດ ປາດໂລດ ໃຫ້ບໍ່ໄລ່ທີ່ເພິ່ນຖະໜັດໆແດ່ ຈວດຈວດໂລດ. ແຕ່ກໍພໍໄດ້ຢູ່ ມັນເອນໄປທາງນັ້ນຢູ່ ເນາະ. ກໍເລັກນ້ອຍຫັ້ນແຫຼະ. ບໍ່ແມ່ນຫຍັງດອກ ຢ້ານມຸງແຫຼະ ຢ້ານວ່າງ່າໝາກມ່ວງມັນແຕກອອກມາອີກແລ້ວ ມັນເປັນໃບແລ້ວ ເວລາມັນຫຼົ່ນຖືກຫຼັງຄາຫັ້ນ ໂອ້ ຄາວດຽວ ບຸ້ມເລີຍເຕີບ. ບໍ່ແມ່ນບຸ້ມເລີຍບໍ່ລີ ທະລຸບໍ່? ມັນກັດ ກັດແລ້ວເປື່ອຍໄວ. ຢາງມ່ວງບໍ່? ຢາງມ່ວງ ໃບໝາກມ່ວງນີ້ ມັນເຮັດໃຫ້ສັງກະສີຂຶ້ນສະໜິມໄວ ພີ່ນ້ອງເອີຍ. ເອົາ ໄປສັ່ງມາເປັນທີ່ຮຽບຮ້ອຍເນາະ ບໍ່ລີເນາະ. ເຈົ້າ ເຈົ້າ ເຈົ້າ. ຈ່າຍໄປ 8 ລ້ານກັບ 1 ແສນກີບ ພີ່ນ້ອງເອີຍ. ແຕ່ວ່າຕະປູອີ່ຫຍັງນີ້ຍັງບໍ່ຮູ້ວ່າມັນຊິພໍຫຼືບໍ່ພໍ ແຕ່ວ່າເອົາມາກ່ອນ ຫ້າຖົງ ແຕ່ວ່າຄືລຸງສັ່ງໄປໃຫ້ເຮືອນນ້ອງໄຊຫັ້ນ 15 ຖົງ. ປາດໂທ້ ບໍ່ພໍດອກ. ລຸງວ່າຊິອັນນີ້ຢູ່ ຢ້ານວ່າ ຢ້ານເພິ່ນເອົາໃຫ້ ຢ້ານຈັດຖົງໂຕ ຢ້ານໃຫຍ່ບໍ່? ຖົງໃຫຍ່ຫັ້ນເດ້. ຖົງລະໂລບໍ່ແຮງເດ້ເນາະ ເອີຍ ກະຖົງລະໂລແຫຼະ. ບໍ່ແມ່ນຖົງລະໂລ ຖົງໂຕໃຫຍ່ໆນະ ບໍ່ລີ. ເພິ່ນວ່າ 5 ໂລເດ້ໂຕນີ້ນະ. 5 ໂລນີ້ບໍ່ພໍ 5 ໂລ. ເຮືອນນ້ອງພອນນີ້ຈັ່ງໃດກໍບໍ່ພໍ ພີ່ນ້ອງເອີຍ. ແລ້ວບັນໄດເຮົາເດ້ນີ້ ຕ້ອງພັງພີ້ບໍ່ນີ້? ຈັ່ງວ່າ ພີ້ເດ້ນີ້ລຸງເອີຍນີ້. ພອນ ບັນໄດນີ້ເອົາຂຶ້ນທາງໃດພອນເອີຍ? ພີ້ ພີ້ ພີ້. ບັນໄດນີ້ເອົາຂຶ້ນທາງໃດນາງ? ພີ້ເດ້ນີ້ ຄ່ອຍໆຍ່າງ ຄ່ອຍໆຍ່າງ ກຳລັງມຶນຕີນຢູ່. ພີ້ເດ້ນີ້. ເປັນຫຍັງ? ແປວ່າຍ່າງຂຶ້ນມາທາງນີ້ບໍ່? ແມ່ນ. ແບບຂຶ້ນເຮືອນນ້ອງນ້ຳນີ້ບໍ່? ແມ່ນ. ກໍແບບດຽວກັນເລີຍເດ້ນີ້. ບັນໄດນີ້ຢູ່ນີ້ນີ້. ໂດຍ ໂດຍ. ນີ້ ແລະອັນນີ້ເປັນເກີຍຂຶ້ນເດ້ ໝ່ອງທາງຂຶ້ນເດ້. ອ່ະ ສະບາຍດີເດີນາງເດີ. ເວົ້າງ່າຍວ່າຊິຫັນຂຶ້ນມາທາງນີ້ເນາະ. ແມ່ນ. ຕີນມັນຢູ່ພີ້ ຕີນບັນໄດນະ. ເອົາໄປຈົ່ງໄວ້ແບບນີ້ ມັນກໍຕ້ອງແບບນີ້ຢູ່ແລ້ວນີ້. ເພາະວ່າເອົາແບບເຮືອນນ້ອງນ້ຳເລີຍນະ ແບບດຽວກັນເລີຍນະ. ເອົາແບບ ແມ່ນ. ຕົວຢ່າງເຮືອນນ້ອງນ້ຳເລີຍ. ຊິຍ່າງຂຶ້ນຢູ່ພີ້ນີ້. ໂດຍ. ນີ້ນະ ແບບນີ້ໂລດນະນີ້. ໂອ້ ໂອ້ຍ ເນາະ ທັບຫົວ ສອງຄົນຫາມກໍຍັງບໍ່ໄດ້ຢູ່ເດ້ຫັ້ນນະ. ນີ້ ຍ່າງຂຶ້ນພີ້ເລີຍ. ແຕ່ວ່າເຮືອນນ້ອງພອນນີ້ ທາງເທິງມັນສູງກວ່າເຮືອນນ້ອງນ້ຳຫຼາຍເດ້ພີ່ນ້ອງເອີຍ. ແຕ່ແອ້ມຜາລຸງວ່າໜ້າຈະງົບປະມານໄມ້ໂຊລານີ້ ເປືອງຢູ່ຈັກເນາະ. ໜັກ ເພິ່ນເອົາຕົວນີ້ຢາກຕ່ຳໜ້ອຍໜຶ່ງເນາະ. ແມ່ນ. ຈິງໆມັນຕ້ອງເອົາຕົວນີ້ຫຍັບຂຶ້ນອີກ. ເພາະວ່າເຮືອນນ້ອງນ້ຳນະ ອັນຈາກແປ້ນປູຂຶ້ນໄປ ອັນວ່າຄືນີ້ ມັນປະມານຈັກ 2 ແມັດ ຫຼືວ່າເທົ່າໃດນີ້ແຫຼະພີ່ນ້ອງເອີຍ. ອັນນີ້ເຮືອນນ້ອງພອນນີ້ປະມານ 2 ແມັດປາຍພຸ້ນບໍ່ເນາະນາງເນາະ. 3 ມຸ້ງບໍ່ຈັກ ເບິ່ງ ເບິ່ງນີ້. ເພາະວ່າເພິ່ນເຮັດກວ້າງເທິງພີ່ນ້ອງ ໃຫ້ວ່າງ່າຍໆວ່າ ຄືທາງເທິງເພິ່ນຈົ່ງໄວ້ກວ້າງ. ແມ່ນ. ຂຶ້ນເທິງແລ້ວກໍສະດວກສະບາຍນະ ເວົ້າງ່າຍໆຊະ. ຕັບລະ 500,000 ຕິ? ຕັບລະ 500,000. ເພື່ອທັງອີ່ຫຍັງນະພີ່ນ້ອງ ແປ້ນລົງແປ້ນລົມອີ່ຫຍັງທຸກຢ່າງນີ້ນະ. ເບິດຫຼາຍເຕີບ. ຕີແບບໃຫ້ມັນແບບຕົວເລກກົມໆເລີຍ 1,000 ຫຼຽນ. ໄດ້ບໍ່? ໄດ້ 1,000 ຫຼຽນ. ຄັນຊິຂາດກໍຂາດບໍ່ຫຼາຍ. 20 ລ້ານບໍ່? 20 ລ້ານ. 1,000 ຫຼຽນໄດ້ເທົ່າໃດ? 1,000 ຫຼຽນກໍໄດ້ 20 ກັບ 300,000 ຄັນວ່າອັນນັ້ນນະ. 1,000 ຫຼຽນ. ໃຄຢູ່ຊັ້ນນະ. ໂດຍ. ເຄີຍເຫັນຢູ່ບໍ່ພອນ 20 ລ້ານ? ຊິຍາກຫຍັງ ເວລາຜູ້ບ່າວມາຂໍກໍເວົ້າຈັກ 30-40 ລ້ານນີ້ເດີ. ກໍ 30 ແລ້ວວ່າ ຄ່າດອງຢູ່ພີ້ ແມ່ນບໍ່? ຄ່າດອງຢູ່ພີ້ຈັກເທົ່າໃດນະນາງ? ຄ່າດອງຢູ່ພີ້ 30. ແລ້ວແຕ່ເຮົາຕົກລົງກັນ. ເວົ້າງ່າຍ ຄັນຖືກໃຈ ຖືກໃຈນີ້ກໍຟຣີເນາະຫຼ້າເນາະ. ຟຣີບໍ່ມີດອກ ແຕ່ວ່າຊິຖືກລົງ ເບິ່ງຊົງ 4-5 ລ້ານຊີ້ນະ. ເວົ້າບໍ່ໄດ້ເດີເຮີ້ຍ ເວົ້າເຮັດຈັ່ງໃດຂະນະ. ເວົ້າແພງຫຼາຍໆ ບັດຜູ້ບ່າວບໍ່ແຕ່ງ ລູກສາວຊິແລ່ນເມືອນຳເພິ່ນ. ໂຢ ຈຳເປັນ ຈຳເປັນ ຂະມັງ. ອ່ະ ມາຢູ່ນຳກັນຊະສູເອີຍ. ຈຳເປັນຕ້ອງໄດ້ເອົາ ແນວມັນແຫຼະນະ. ເຮັດຈັ່ງໃດຊະ ມັນຈຳເປັນຢູ່ເດ້. ຮ້ອນອີ່ຫຼີເນາະ. ຮູດລົງແດ່ ຄໍເສື້ອນະ. ມັນຊິຕິດກັນໂພດ. ລຸງວ່າຊິຖາມຢູ່ ກຶນີ້ຄືຫຍັງນາງ? ກຶນີ້ຄືນ້ອງບໍ່? ໂອ້ ແບບທາງ ຮະ? ບໍ່ດີ ກຶນີ້ກໍຄືຂ້ອຍເອງນີ້ນະ. ໂດຍ ປະມານນີ້ ແຕ່ບາງຄົນເຂົາເຈົ້າຈະແປວ່າກູກໍໄດ້ ຂ້ອຍກໍໄດ້. ກູກໍໄດ້ ຂ້ອຍກໍໄດ້. ແບບວ່າ ໂອ້ຍ ນີ້ຂອງກູ ນີ້ຂອງກູຊີ້ນະແຫຼະ. ຂອງກຶ ຂອງກຶ ນີ້ຂອງກຶ ຄືເອົາເສື້ອຜ້າມາໃຫ້ແຫຼະ. ໂດຍ ນ້ອງເພິ່ນຍາດກັນຫັ້ນນະ. ຂອງກຶ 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 ຍາດກັບນ້ອງຫັ້ນນະ. ໝາຍຄວາມວ່າບ່າວຍາວເອີ້ນນີ້ ເອີ້ນຜິດເອີ້ນຖືກເດ້ບ່າວຍາວນີ້ເນາະ. ລາວເວົ້າແບບໃດ? ກຶ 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 ເພິ່ນວ່າເອີ້ນເຂົາ. ກຶກໍຄືໝາຍເຖິງໂຕນ້ອງເພິ່ນຫັ້ນນະ ກໍຖືກແລ້ວ. ໂດຍ. ເອົ້າ ນ້ອງວ່າຂ້ອຍ ຂ້ອຍກໍ ອັນນີ້ມັນກໍຕ້ອງເຮົາເວົ້າແທນຕົວເອງແລ້ວອະ. ບໍ່ໄດ໋ ລາວເວົ້າລາວເອງນີ້ນະ ກຶນີ້ນະ. ຄືສົມມຸດບ່າວລີນີ້ເອົາຂອງມາໃຫ້ນີ້ ແລະມີນ້ອງເພິ່ນສອງຄົນ ເພິ່ນມັກຍາດກັນເດ້ ເອົາເສື້ອຜ້າ. ໂດຍ ໂດຍ. ອັນນີ້ກໍວ່າຂອງກຶ ຂອງກຶ ຂອງກຶ ຜູ້ນັ້ນກໍວ່າຂອງກຶຫັ້ນນະ ຄືຂ້ອຍເອງນີ້ນະ. ອໍ ຂອງຂ້ອຍ ຂອງຂ້ອຍໂຕນີ້. ແມ່ນໆ ຂອງຂ້ອຍ. ເວົ້າພາສາບ້ານເຮົາກໍຂອງຂ້ອຍ. ຫຼືວ່າຫຍາບໆ ຂອງກູ ຂອງກູນະ. ໂດຍ ໂດຍ ໂດຍ. ປະມານນັ້ນ. ຊ່າງກໍບໍ່ໄດ້ມາພີ່ນ້ອງເອີຍ ຊ່າງອັນວ່າ ສົງໄສເພິ່ນຕິດວຽກ ມື້ວານນີ້ເປັນວັນພະໃຫຍ່ ເພິ່ນກໍເລີຍບໍ່ໄດ້ມາເຮັດເນາະ. ເຊົາໄຫ້ແລ້ວລະຫວາ? ເຊົາແລ້ວ. ກຳລັງຊຶມເວົ້າເລື່ອງບ່າວຍາວ ວ່າບ່າວຍາວໄປອີ່ຫຼີເດ້ມື້ນີ້ວ່າ ກຳລັງເລີ່ມຂຶ້ນກີ້ນີ້. ເລີຍວ່າຊິຟັງບໍ່ສຽງແລ້ວວ່າ. ບໍ່ແມ່ນວ່າອັນນີ້ດອກ ຄືນ້ອງລາວຄ້ອຍນັ້ນ ຄ້ອຍເວລາ ການຈາກລາ. ໂດຍ ຍັງເວົ້າຢູ່ ໂອ້ຍ ໄມ້ເຊີລາກໍຍັງບໍ່ມີມາພີ່ນ້ອງເອີຍ. ຄັນໄມ້ເຊີລາມີງົບປະມານຮຽບຮ້ອຍນີ້ ແຮງແລ້ວໄວນີ້ ແຮງຊິເຫັນໄວນ້ຳຕາຫັ້ນນະ. ເອົາ ແມ່ນບໍ່? ແຮງແລ້ວໄວ ເຮົາກໍແຮງຊິໄປໄວ. ໂດຍ. ແມ່ນລະ ແລ້ວ ແລ້ວ ແລ້ວກໍໄປ. ໂດຍ. ເພື່ອນີ້ແຫຼະ ໄປແລ້ວ ໄປຊ່ອຍທາງອື່ນ. ຮ້ອນແທ້ເຮີ້ຍ. ພໍແລ້ວເນາະ ແລ້ວ ໄປແລ້ວ. ຮ້ອນໆ ພີ່ນ້ອງເອີຍ. ມື້ຄືນຝົນຕົກບໍ່ນາງ? ບາງທີຕົກ ບາງທີບໍ່ໄດ້ຕົກ. ມື້ຄືນນີ້ຕົກ ກັບມື້ຄືນນີ້ຕົກຢູ່. ນອນ ນອນ ນອນ. ບໍ່ໄດ້ຮູ້ເມືອຮູ້ອີ່ຫຍັງເດ້ນະ ອັນນີ້ເວົ້າງ່າຍໆຊະ. ນ້ຳຈະບໍ່ໄດ້ອາບບໍ່? ເອົາແລ້ວ ໄຫ້ຈົນຕາຕຸບຕາໂປ. ຕື່ນມາຕາທໍ່ກຳປັ້ນ. ໄດ້ກິນເຂົ້າຢູ່ບໍ່ລະ? ອັນວ່າຫຼັງຈາກຊຸມລຸງເມືອມື້ຄືນນີ້ ບໍ່ໄດ້ກິນເລີຍ ນ້ຳບໍ່ໄດ້ອາບເລີຍ. ຂຶ້ນໄປກໍຜ້າກວມຫົວ ນ້ຳຕາພັງຍາວໆ. ໂອ້ຍ ສົງໄສຜ້າຫົ່ມແຂງໝົດແລ້ວວ່າດີເອີຍ. ເຊັດຂີ້ມູກຫຼາຍ ຂີ້ມູກເກີ້ມ ແຂງເບິດຜ້າຫົ່ມມື້ຄືນນີ້ ພໍແຮງ ຂີ້ຄ້ານຊັກອີກແລ້ວ. ໂອ້ຍ ເມື່ອຍເດ້. ຢ່າເສົ້າເດ້ພອນ ຢ່າເສົ້າເດ້ ຢ່າເສົ້າອີກເດ້ນາງເອີຍ ພໍໄດ້ເດ້. ພີ່ນ້ອງເພິ່ນຍັງວ່າສູ້ໆ ສູ້ໆຢູ່. ພໍຫຼາຍແຮງນະ ເຮັດໃຫ້ນ້ອງໄຫ້ແລ້ວ. ບໍ່ພອນ ອັນງ່າໝາກມ່ວງນີ້ຕັດໄດ້ບໍ່ລະ? ງ່າເບິ່ງໄດ້. ງ່າຝັ່ງນີ້ທາງເຮົານີ້ ຝັ່ງທາງເຮົານີ້ ຝັ່ງທາງນັ້ນບໍ່ຕັດກໍໄດ້ ຝັ່ງນັ້ນນະ. ບາງທີກໍຕັດໄດ້. ຕົວນ້ອຍໆມັນນີ້ບໍ່? ບໍ່ນະ ຕັດໝ່ອງກາງໄດ້ ໝ່ອງງາມນີ້. ໝ່ອງຫົວໂປມັນບໍ່? ແມ່ນໆ ໝ່ອງງາມ ໝ່ອງດອກກ້ວຍໄມ້ນີ້ນະ. ຕັກສະປຣິງຂຶ້ນໄປໃສ່ແລ້ວແຫຼະ. ໂດຍ. ຜ່າກໍໄດ້. ບໍ່ໄດ້ ຜ່າບໍ່ໄດ້ຫຼາຍ ມັນງ່າໃຫຍ່ປານນີ້ນາງເອີຍ. ເພາະວ່າໃຫ້ມັນແຕກອອກໄປທາງນັ້ນຊະ ງ່າມັນເນາະ ບໍ່ດີເນາະ. ໃຜຊິບືນມັນ? ຮະ? ບໍ່ໄດ້ ປູແປ້ນພື້ນຮຽບຮ້ອຍ ກະກອດກົກເສົາໃສ່ໂລດແລ້ວ ຈັກສະຕິງຫະ. ຢູ່ໝ່ອງໃດ? ຫາ ນີ້ຢູ່ນີ້ ຢືນນີ້ກໍຕັດໄດ້ແລ້ວຫະ. ນີ້ໂລດບໍ່? ໂດຍ. ໝ່ອງໃຫຍ່ໆໂລດບໍ່? ແມ່ນ ໝ່ອງງາມຫະ. ຄັນປະໄວ້ເລີຍກະໝາກມ່ວງຊິຫຼົ່ນຖືກຫຼັງຄາ ຄືລຸງວ່າຫັ້ນແຫຼະ. ບໍ່ ໃບມັນນີ້ແຫຼະ ໝາກມັນນະບໍ່ປານໃດດອກ. ໃບມັນເດ້ ໃບ ເວລາໃບມັນຫຼົ່ນແລ້ວ ມັນຄ້າງສັງກະສີນະ. ກັດບໍ່? ຄາວດຽວ. ສັງກະສີຫຼອດເນາະ. ແມ່ນ ບໍ່ຊອດເລີຍບໍ່ດີ. ໂອ້. ໃບໝາກມ່ວງນີ້ແພ້ຂະໜາດເດ້ພີ່ນ້ອງ ແພ້ສັງກະສີ. ເຈົ້າ ເຈົ້າ. ເວລາມັນຫຼົ່ນແລ້ວ ໃຫ້ມັນຄ້າງ ໃຫ້ຝົນຕົກມາເດືອນ 2 ເດືອນ 3 ຊິເຮົາແບບໄດ້ມຸງແລ້ວ ບໍ່ໄດ້ຂຶ້ນກວດແລ້ວແມ່ນບໍ່ລະ? ແມ່ນ. ຄາວດຽວພີ່ນ້ອງ ຕົກເດືອນ 5 ເດືອນ 6 ມາກໍເອົາແຫຼະ ເຫັນແດ່ນ້ຳຍ້ອຍລົງມາ ເພາະວ່າໃບໝາກມ່ວງນີ້ມັນມີສານອີ່ຫຍັງ ເຂົາເອີ້ນວ່າຢາງມັນຫັ້ນແຫຼະ ມັນໄວຕໍ່ສັງກະສີ ໄວຕໍ່ອັນເຫຼັກຫັ້ນແຫຼະ. ນ້ຳຍ້ອຍແຊະເນາະ. ຊ່ຳຊິປຽກນາງພອນ. ໝ່ອງເພິ່ນນອນຊ່ຳເດ້ນີ້ ໝ່ອງນ້ອງເພິ່ນນອນ. ຈອງແລ້ວບໍ່ເອີຍ ຫ້ອງຊິເອົາຝັ່ງໃດ? ແຕ່ເຮັດວ່າ ຖ້າເຮັດແບບສອງຫ້ອງຕິດກັນກັບຕົວນັ້ນວ່າຕົວນີ້ ແຕ່ທາງອ້າຍເພິ່ນວ່າເຮັດຕົວນີ້ ຕົວນີ້ ຊິເອົາຕົວນີ້ແຫຼະ. ຄວາມໝາຍວ່າເຮົາຊິເຮັດຫ້ອງນີ້ເດ້. ໂດຍ. ບໍ່ ເອົ້າ ບໍ່ໄດ້ເຮັດຢູ່ທາງໃຕ້ບໍ່ຊະ? ແລ້ວແຕ່ມັກ ຄືເຮືອນນ້ອງນ້ຳນະ ມັນເຮັດຢູ່ຫ້ອງນີ້ຫ້ອງໜຶ່ງ. ບໍ່ ເຮືອນນ້ອງນ້ຳນະເຮັດຢູ່ຝັ່ງນັ້ນ. ເຮືອນນ້ອງນ້ຳນະ ເຮືອນນ້ອງນ້ຳເດີ ນີ້ກໍ ເຮັດຢູ່ຝັ່ງນັ້ນກັບຝັ່ງນັ້ນ ຢູ່ຝັ່ງນັ້ນ ແລ້ວຫ້ອງນີ້ເປັນຫ້ອງໂຖງເນາະ. ຫ້ອງນີ້ເປັນຫ້ອງໂຖງ ຫ້ອງໂຖງ. ຄັນເຮົາຊິເຮັດນີ້ຢູ່ຝັ່ງນີ້ນະ ທີ່ຈິງນະ ບັນໄດມັນຕ້ອງຂຶ້ນຝັ່ງນັ້ນ ຄັນວ່າຊິກັ້ນຫ້ອງຝັ່ງນີ້ນະ. ແຕ່ມັນຕ້ອງກັ້ນຝັ່ງພຸ້ນບໍ່? ຄັນຂຶ້ນ ກໍແລ້ວ ກໍແລ້ວແຕ່ມັກ ແລ້ວແຕ່ມັກນະ ແລ້ວແຕ່ວ່າ ແຕ່ວ່າທີ່ຈິງນະ ຫ້ອງນະ ຄືນ້ອງນ້ຳບັດເພິ່ນກັ້ນທາງໃຕ້ ແລ້ວເພິ່ນເອົາບັນໄດຂຶ້ນທາງເໜືອນະ. ຄັນເຮົາກັ້ນທາງເໜືອ ເຮົາເອົາບັນໄດຂຶ້ນທາງໃຕ້ ກໍແລ້ວແຕ່ ເວົ້າງ່າຍແລ້ວແຕ່ ບໍ່ມີບັນຫາດອກ ແຕ່ວ່າ ບາງເທື່ອກໍຄືເຮືອນນ້ອງນ້ຳຂຶ້ນແລ້ວກໍມັນມີປະຕູໃຫຍ່ເດ້ ວົງໃຫຍ່ ວົງຢູ່ນີ້ເລີຍ ແລ້ວກໍເຂົ້າຫ້ອງໂຖງ ແລ້ວກໍຍ່າງເຂົ້າຫ້ອງຫັ້ນນະ ເທົ່ານັ້ນນະ. ແຕ່ເວົ້າງ່າຍໆ ກໍເຮືອນນ້ອງພອນນະ ມັນຊິຄືນ້ອງນ້ຳບໍ່? ມັນຕ້ອງຕົວນີ້ໄດ໋ ຕ້ອງຕັ້ງຄຳຖາມຕົວນີ້ໄດ໋ ຄືໝ່ອງໃດຮູ້ບໍ່? ຢ້ານເຮືອນນ້ອງນ້ຳໄດ້ໃສ່ໄມ້ເຊີລາ ເຮືອນນ້ອງພອນນີ້ຢ້ານໃສ່ຜ້າກະຈາດ. ເອົ້າ ງົບບໍ່ມີ ມັນຕ້ອງລຸ້ນໄປເລື້ອຍໆເດ້ພີ່ນ້ອງເອີຍ ບໍ່ໄດ້ແມ່ນຄືເຮືອນອີ່ຫຼ້ານ້ຳເພິ່ນແຫຼະ ແບບເພິ່ນແຈ້ງ ອາຍຸເດ້ ລາຄາເດ້ ອັນນີ້ແຫຼະ. ແຕ່ວ່າລຸງກໍເຊື່ອຢູ່ດອກພີ່ນ້ອງເນາະ ສັດທາ ເພິ່ນບໍ່ຖິ້ມດອກ ເລື່ອງຜູ້ໃຫຍ່ເພິ່ນເຮັດບຸນເຮັດກຸສົນນີ້ ສ່ວນຫຼາຍເພິ່ນກໍຊິບໍ່ປະດອກ ເວົ້າງ່າຍໆກໍເພິ່ນກໍຊົດຊ່ອຍຈົນໃຫ້ມັນແລ້ວມັນທົ່ວ ຈົນວ່າສົມບູນແບບພຸ້ນແຫຼະ ເພິ່ນຈັ່ງໃຫ້ທາງທີມງານໄປຫາເຂດໃໝ່ ຫຼືວ່າເຂດຕໍ່ໆໄປເນາະ ບໍ່ລີເນາະ. ແມ່ນໆ ບໍ່ຕ້ອງຕົກໃຈເດ້ ແຕ່ວ່າຕຽມໃຈໄວ້ຖ້າກໍດີຄືກັນນາງເອີຍ. ຫາຜ້າເຊັດນ້ຳຕາໄວ້ໂລດເດີ ເຊັດນ້ຳຕາໃຫ້. ໂອ້ ສຽງກໍດີເລີຍເນາະ. ຮະ ໂອ້ ກໍຍັງວ່າເບິດນຳຂ້ອຍນີ້ແຫຼະ ເລື່ອງສຽງ ເລື່ອງສຽງນີ້. ລະຫວ່າງນ້ຳໜັກສຽງກັບນ້ຳໜັກໂຕນີ້ ອັນໃດຄັກກວ່າກັນ? ກໍຈັ່ງວ່າ. ໂອ້ ອ້າຍເພິ່ນໂທມາແລ້ວພີ່ນ້ອງເອີຍ ບາດທີນີ້ ໂດຍ ຂໍອະນຸຍາດນີ້ກ່ອນ ພໍດີວ່າເພິ່ນກຳລັງຊິເຂົ້າມາສົ່ງ. ແຕ່ຢ່າພາບອກໄດ້ວ່າສີຫຍັງໄດ໋ ມັນຍັງບໍ່ໃຫ້ບອກເດ້. ໂດຍ ພອນ ໂຕຈະໄດ້ສີຫຍັງຊັ້ນລະ? ຮະ? ເຈົ້າເວົ້າກັບອ້າຍສີຫຍັງວານ? ສີແດງເລືອດ. ສີແດງເລືອດ. ໂດຍ ສີແດງເລືອດ. ແຕ່ລຸງລາວບໍ່ໄດ້ຈັກເດ້ ບໍ່ໄດ້ຮູ້ເດ້ພີ່ນ້ອງເອີຍ ເພາະອ້າຍເວົ້າກັບເຈົ້າ ຜູ້ຊື້ຢູ່ພຸ້ນ. ໂດຍ ອ້າຍເປັນຄົນຖາມ. ລຸງກໍລືມຖາມເຈົ້າຊະມື້ວານນີ້ເນາະ. ໃຈຢູ່ບໍ່ບາດເອົາມາບາດນີ້? ໂອ້ຍ ພີ່ນ້ອງເອີຍ ອຸກຕົວນີ້ກໍພໍແຮງ. ໂດຍ ເອົາ ມີແຕ່ວ່າຖ້າລຸ້ນກັນເບິ່ງພີ່ນ້ອງເອີຍ ຈັກໜ້ອຍເພິ່ນເຂົ້າມາວ່າ ຊິຖືກໃຈບໍ່ເນາະ? ແມ່ນ ສີໃດກໍເອົາແລ້ວວະ ຄັນບໍ່ຖືກໃຈກໍໄດ້. ໂດຍ ສີທົນໄດ້ ສີທົນໄດ້ ສີທົນໄດ້. ມາແລ້ວບໍ່? ມາແລ້ວ ມາແລ້ວ ມາແລ້ວວ່າຊັ້ນ. ເອົາ ພີ່ນ້ອງເອີຍ ໂດຍ ເອົາ ໂອເຄຊັ້ນ ເອົາລະ ສະບາຍດີເດີນາງເດີ. ໂດຍ ພີ່ນ້ອງເອີຍ ອັນເພິ່ນບອກໃຫ້ໄປຮັບເອົາຢູ່ພຸ້ນວ່າຊັ້ນວ່າ. ບໍ່ ເຂົ້າມາໂລດ ທາງຄົວຜູ້ໃດ ເອົາບໍ່? ຈັ່ງວ່າແຫຼະ. ເອົາ ໂດຍ ວ່າກັນ ຢູ່ດີມີແຮງ. ໂດຍ ເອົາ ໂອເຄເດີ ໂດຍ ສະບາຍດີເດີ ໂດຍ ພີ່ນ້ອງເອີຍ. ໄປພີ່ນ້ອງເນາະ ສຳລັບຄລິບນີ້ກໍ ໂອ້ຍ ກຶ ມານີ້ກ່ອນ ມານີ້ກ່ອນ. ຮະ ດຽວມັນຊິໄຫ້ອີກຫັ້ນນະ ບໍ່ແມ່ນຫຍັງດອກ. ເອົາໄປຍ່າງ ເອົ້າ ໂອ້ ຂອງແຊບເດ້ນີ້. ເຄີຍກິນຢູ່ບໍ່? ຢູ່ ອີຫຍັງ? ເອົ້າ ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ ພໍມີເຫື່ອມີແຮງໄຫ້ແດ່. ເອົ້າ ມື້ຄືນນີ້ກໍບໍ່ໄດ້ອັນນີ້ ບໍ່ເຄີຍກິນເນາະ ຄິດວ່ານະເນາະ. ເຂົ້າຂາໝູ ເຂົ້າຂາໝູ ດຽວຈັ່ງຊີມ. ເອົາສັງກະສີລົງກ່ອນນາງເອີຍ. ໂດຍ ພີ່ນ້ອງເນາະ ມີແຕ່ວ່າລຸງກະມາບອກອີ່ຫຼ້າເພິ່ນເນາະ ພີ່ນ້ອງເນາະ ມາຖ້າສັງກະສີໂລຊິງສັ່ງແລ້ວ ມາລຸ້ນກັນພີ່ນ້ອງເອີຍ ວ່າຊິແມ່ນສີຫຍັງເນາະ ພີ່ນ້ອງເນາະ. ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີພີ່ນ້ອງເດີ ຢ່າເຈັບຢ່າຈົນນະພີ່ນ້ອງເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.